ເນາະ ບໍ່ຊ່ຳຂ້ອຍຊະ. ບໍ່ຊ່ຳແລ້ວ ເຂົາກໍລຸ້ນປະມານ ແລ້ວ. ມີຢູ່ໃດ໋ ເຂົາກໍຂາດແຫຼ່ງແກ່ງ ບໍ່ແມ່ນຂາດແຫຼ່ງແກ່ງມາ ເຂົາມີໄຮ່ມີນາ ແຕ່ບໍ່ມີຜູ້ຊາຍນຳພາ. ບໍ່ມີຜູ້ນຳພາເນາະ ພາເຮັດພາສ້າງວ່າ ຊີ້ ມັນບໍ່ມີຜູ້ຊາຍ ເວົ້າງ່າຍໆໄປ. ເອົາບໍ່ ຄັນຕິດຕໍ່ ໄດ້ ຜູ້ລາງຄົນກໍວ່າເຈົ້າເຖົ້າຊ່ຳນີ້ ເອົາລູກເອົາເມຍໄປເລີຍ ຊິສ້າງຄອບຄົວເຮືອນຊານສູ່ລູກສູ່ເມຍຢູ່ໄດ້ບໍ່? ໂອ້ຍ ມັນກໍບໍ່ໄດ້ແລ້ວວ່າ ຊິໄປແບກໄມ້ໄຖກົບຢູ່. ກໍເຮັດແນວເຮັດໄດ້ຊ່ຳໝູ່ຊ່ຳຄູ່ມື້ນີ້ ເຮັດນາ ເຮັດນາຊຸມື້ນີ້ບໍ່ໄດ້ເຮັດຫຍັງດອກ ເຮົາແຄ່ຈ້າງເດັກນ້ອຍລູກຫຼານໄຖແລ້ວກໍຫວ່ານເອົາຊຸມື້ນີ້ ເນາະ ບໍ່ໄດ້ຍາກຄືແຕ່ກີ້ ຈະວ່າໄຖດຳຫຼັງກົດຫຼັງກົງ ຊຸມື້ນີ້ມັນປ່ຽນເບິດແລ້ວ. ແມ່ນ ໄຖກໍເລີ່ມຫວ່ານໝົດແລ້ວ. ມັນກໍທຳມະດາ ເຮົາຊ່ຳນີ້ເຮົາກໍຍັງເຮັດໄດ້ຢູ່ດອກເນາະ. ກໍໄດ້ຢູ່ດອກ ກໍບໍ່ວ່າດອກ ຊິບໍ່ໄດ້ຈັກດີ ໄດ້ຢູ່. ເຈົ້າກໍເຮັດນີ້ກໍເດີນນີ້ກໍຈົນແປນບາດເດີນວັດ. ຄັນວ່າຊ່ຳນັ້ນນັ້ນໄດ້ຢູ່. ຫາກຄືວ່າຄັນໄປສູ່ເຂົາກໍທ່ຽວໄປທ່ຽວມາເນາະ. ເວົ້າ ບໍ່ແມ່ນຊິຄົນຂີ້ເບະແງ່ງອນປານໃດ. ແມ່ນ ເລື່ອງເຮັດວຽກນີ້ ຊ່ຳໃດຊ່ຳໜຶ່ງເລີຍ ເຮັດນຳໄດ້ຢູ່ນະ. ກໍທ່ຽວໄປທ່ຽວມາເນາະ. ເຈົ້າ ເຈົ້າ. ຄິດວ່າບໍ່ມີຂາດທາງນີ້ ເຮົາກໍມານອນພີ້ແດ່. ເຈົ້າ ເຈົ້າ. ໄປນອນພຸ້ນແດ່. ຄົນໄກແທ້ບໍ່? ບໍ່ໄດ້ໄກດອກ ເຂດເຮົາເອງນັ້ນແຫຼ້ວ. ມັນເອົາໄກດອກ ໄກຫຼາຍກໍບໍ່ໄຫວເດ້. ຊິເຄຍຖາມເບິ່ງເດີ. ເຄຍແລ້ວ ຄັນເຂົາເວົ້າເອົາແລ້ວເອົາເດ້. ເອົາ. ບັດເຄຍແລ້ວ ເອົາຢູ່ແລ້ວ ແລ້ວຊິໄດ້ໄປຄຸຍຊະກ່ອນແລ້ວ ຄັນວ່າຮູ້ຈັກວ່າ ຫ້ວຍ ເຂົາຕົກລົງປົງໃຈເດ້. ແມ່ນ. ຕ້ອງໄປຄຸຍເຂົາກ່ອນເນາະ. ບໍ່ແມ່ນວ່າເຫັນໂຕແລ້ວເອົາ ເຫັນເງົາແລ້ວຄົບ. ມັນກໍເປັນຄວາມບໍ່ຄັກ ໃດ໋. ຕ້ອງເຄຍເບິ່ງກ່ອນເນາະ. ຕ້ອງເຄຍ ເຮົາຕ້ອງໄປຢູ່ນຳເຂົາເນາະ. ຕ້ອງເຄຍ ຕ້ອງຄຸຍກັນຄັກແນ່ຊະກ່ອນ. ແມ່ນ ມັນລະອຽດລະອໍ ມັນຈັ່ງເອົາກັນໄດ້. ແມ່ນ. ບໍ່ແມ່ນວ່າເຫັນໂຕແລ້ວເອົາ ເຫັນເງົາແລ້ວຄົບ ມັນກໍບໍ່ຄັກເດ້ ເນາະ. ເຈົ້າ ເຈົ້າ. ເອົາແລ້ວກໍວ່າຈະເປັນເຮືອນເປັນຊານເນາະ. ເຈົ້າ. ຄົນເຮົາເນາະ ກໍວ່າແນວ ນັ້ນແຫຼະ. ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກະຊິມາທັກທາຍຕູມີພີ່ນ້ອງ ເພິ່ນບໍ່ໄດ້ໄປຫາເພິ່ນ ໂອ້ຍ ເປັນເດືອນແລ້ວພີ່ນ້ອງ ເພາະວ່າບໍ່ໄດ້ຢູ່ພີ່ນ້ອງ ໄປເລື້ອຍໆ ພີ່ນ້ອງ ແຕ່ລະມື້ບໍ່ໄດ້ຢູ່ ແຕ່ລະມື້ແຕ່ລະວັນໄປຫັ້ນໄປນີ້. ມື້ນີ້ຊິວ່າແວະມາທັກທາຍເພິ່ນຈັກໜ່ອຍວ່າເພິ່ນຢູ່ຈັ່ງໃດ. ໄດ້ຍິນຂ່າວວ່າເພິ່ນວ່າມື້ວານນີ້ໄປທ່ຽວກັບຕູກອນ ເພິ່ນວ່າເປັນຈັ່ງໃດ ສະໜຸກບໍ່ໄປກັບຕູກອນ. ມື້ນີ້ເຮົາຕ້ອງໄປທັກທາຍຖາມຂ່າວ ຖາມຂ່າວວ່າຕູມີເພິ່ນຍັງຄິດຢາກໄດ້ເມຍຢູ່ບໍ່ວ່າ ຫຼືວ່າບໍ່ຢາກໄດ້ ຢາກຢູ່ຄົນດຽວແບບນີ້ບໍ່ພີ່ນ້ອງ. ເຮົາຕ້ອງໄປຖາມຂ່າວວ່າຕູມີລາວຍັງຄິດຢາກໄດ້ເມຍບໍ່ພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປຖາມລາວວ່າເປັນຈັ່ງໃດ ຢູ່ຈັ່ງໃດຊຸມື້ ໄປເລີຍ. ສະບາຍດີ. ສະບາຍດີ. ເປັນຈັ່ງໃດຊຸມື້ ຢູ່ແບບໃດ ກິນແບບໃດ? ຢູ່ແບບໃດ ກິນແບບໃດ ຢູ່ໄປນີ້ແຫຼະ ຢູ່ໄປນີ້ ຫາກິນໄປທຳມະຊາດນີ້ແຫຼະ. ຫາກິນໄປຫຍັງຊຸມື້ນີ້? ຊື້ໝີ່ມາກິນຫັ້ນເດ້. ຕົ້ມໝີ່ກິນ. ມື້ນີ້ມີຫຍັງກິນມື້ນີ້? ມື້ນີ້ນະ ກິນຂຽດຫັ້ນເດ້ ລູກອັນນັ້ນ ມື້ແລງນີ້ກໍວ່າຊິກິນຂຽດຫັ້ນແຫຼະ. ເຮັດແນວໃດກິນຂຽດ? ຂຽດນ້ອຍນັ້ນ. ເຮັດແນວໃດກິນ? ເອົາເມືອກິນເດີ ນຳເດີ. ຂຽດນ້ອຍ. ບໍ່ ເຮົາ ເອີ ຫາຫຍັງກິນກໍໄດ້. ເອົາ ຊິກິນຫຍັງຊະເມືອນະ? ມັນຫຍັງກໍກິນໄປດອກ ຄົນໂສດ ມີໄປຊັ້ງກໍກິນໄປ ໝາກມ່ວງໝາກເມັງກໍກິນໄປໂລດ. ພໍໄດ້ນອນຫຼັບ. ໝາກມ່ວງສຸກມັນຍັງບໍ່ທັນມີ ທັນຫຼົ່ນ. ເຮົາສຸກແລ້ວບາງຕົ້ນ ໃນເຮືອນນັ້ນກໍຍັງບໍ່ທັນໄດ້ແກ່ແລ້ວຫວາ. ຍັງ. ເປັນຈັ່ງໃດ ໄປກັບຕູກອນວັນນີ້? ຮະ? ໃສເພິ່ນຈະວ່າໃຫ້ເມຍໃຫ້ຫາ ເພິ່ນວ່າຈະຫາເມຍໃຫ້ເຈົ້າ ເປັນຈັ່ງໃດ? ໂອ້ ເພິ່ນວ່າຈັ່ງໃດ? ລາວກໍເວົ້າໄປຫັ້ນແຫຼະ. ໃສວ່າມື້ນີ້ໃຫ້ໄດ້ ໃຫ້ໄດ້ ເພິ່ນເວົ້າວານນີ້. ໃຫ້ເຈົ້າເອົາເມືອໂລດ ຜູ້ສາວຈັກໄດ້ວ່າ ແລ້ວເປັນຈັ່ງໃດບັດ ນັ້ນ? ເພິ່ນວ່າ ຫາກແຕ່ວ່າຄືວ່າເພິ່ນເວົ້າແຫຼະ ຄັນຮີດຄອງມັນກໍບໍ່ແມ່ນທຳມະດາ ຟັງໆລາວເວົ້າຫັ້ນ. ບໍ່ ບໍ່ແມ່ນຊິໜ້ອຍລ້ານ 20 30 ລ້ານພຸ້ນແຫຼະ ເອົາໂລດລາວວ່າ. ໂທດ ເຈົ້າເອົາມາແຕ່ໃສເງິນ 30 ກວ່າລ້ານ? ບໍ່ແມ່ນໄວລຸ້ນເດ້ເນາະ ຊື້ຢາສູບຍັງບໍ່ມີ. ບໍ່ແມ່ນໄວລຸ້ນເດັກນ້ອຍເດ້ເນາະ. ເຈົ້າ 20 30 ລ້ານເນາະ ເຖົ້າປານນີ້ຊິເອົາໄປຈັງໄດ໋ 30 ລ້ານເນາະ. ໂອ້ ເອົາຈັກສອງສາມລ້ານກໍຍັງຄືເດ້ເນາະ. ອັນເວົ້າຄືລາວນີ້ ເງິນສະລາວເວົ້າ. ເອົາເທົ່າໃດກໍບໍ່ຢ້ານລາວນັ້ນ ຄືລາວເວົ້າແຫຼະລາວວ່າ. ອັນຄ່າດອງນັ້ນ ຢາກໄດ້ມື້ນີ້ໂລດລາວວ່າເຮົານັ້ນ. ອັນແຕ່ວ່າຄົນເຖົ້ານະບໍ່ເອົາ ເພິ່ນວ່າໄດ໋ ເພິ່ນເວົ້າ ເພິ່ນອະທິບາຍສູ່ຟັງ. ຄົນແກ່ນະບໍ່ເອົາ. ຄົນຫຼາຍປີນັ້ນ ອາຍຸຫຼາຍປີ. ອາຍຸ ເພິ່ນຢາກໄດ້ອາຍຸເທົ່າໃດເພິ່ນວ່າ? 14 15. ປອໂດ. ລາວກໍຍັງກ້າວກວ້າງຫາງຍາວ. ໂອ້ ເຖົ້ານີ້ ຕູ້ກອນນະບໍ່? ເກີນໄປແລ້ວວ່າ ວານນີ້ແຫຼະ ລາວຢາກໄດ້ເດັກນ້ອຍ ລາວມັກເດັກນ້ອຍເນາະ. ລາວບໍ່ໄດ້ມັກບໍ່ຜູ້ເຖົ້ານະ ຜູ້ເຖົ້າລາວກໍເອົາເດ້. ບໍ່ ບໍ່ເອົາ ບໍ່ເອົາ ລາວບໍ່ເອົາ. ລາວວ່າເອົາ ຜູ້ເຖົ້າກໍເອົາໄປແລ້ວບໍ່? ເອົາໄປແລ້ວລາວອະ. ຍັງບໍ່ເປັນເຮືອນ. ຢູ່ 3 ເດືອນ 4 ເດືອນແລ້ວໜີໄປລາວອະ. ເຈົ້າບໍ່ໄດ້ຖາມເປັນຈັ່ງໃດເຂົາຈຶ່ງໜີ ບໍ່ໄດ້ຖາມບໍ່? ເຈົ້າບໍ່ໄດ້ຖາມລາວເບິ່ງວ່າເປັນຈັ່ງໃດເຂົາຈຶ່ງໜີ? ຖາມ ລາວວ່າ ແລ້ວລາວວ່າມັນເປັນນຳຂ້ອຍນີ້ໃຊ້ຂອງບໍ່? ໃຊ້ຂອງບໍ່ຫຍັງ? ຂອງອັນນັ້ນແລ້ວ ຂອງສະເໜ່. ລາວເວົ້າຫາ. ຫັດແຕ່ວ່າມັນ ບາດມັນຈືດມັນຈາງແລ້ວ ເຂົາບໍ່ຢູ່ນຳເຫິງໄດ໋ລາວອະ. ບໍ່ ຢ່າງເຫິງນະ 5-6 ເດືອນ. ລາວເວົ້າບໍ່? ລາວເວົ້າພື້ນຫາ. ພໍແຕ່ວ່າເຂົາໄດ້ເງິນໄດ້ທອງແລ້ວ ເຂົາກໍໄປທາງໃໝ່ລາວອະ. ວ່າຊັ້ນບໍ່? ເຈົ້າບໍ່ຂໍສະເໜ່ນຳລາວ? ອັນໃດ? ຂໍນຳລາວ. ໂອ້ຍ ກາຍບໍ່ຂໍ. ເປັນແນວໃດ? ໂອ້ຍ ລາວວ່າມັນດຽວນີ້ນະ ມັນກໍບໍ່ໄດ້ແລ້ວລາວວ່າ. ຄັນເວົ້າແລ້ວຄາຍມັນກໍສູງໄດ໋ລາວວ່າ. ໂອ້ ລາວວ່າສູງ ວ່າສູງເທົ່າໃດສູງຫາ? ອັນຄວາມສູງນະ. ໂອ້ ລາວວ່າ 5-6 ແສນພຸ້ນແຫຼະລາວວ່າ. ບໍ່ ຢ່າງໜ້ອຍ. ບໍ່ ຄືແພງແທ້ສະເໜ່ຈັ່ງ 5-6 ແສນ. ຈັກແລ້ວ ແສນໜຶ່ງ 2 ແສນນີ້ລະວ່າສະເໜ່ເຮົາກໍເຄີຍເຫັນ. ບໍ່ ບໍ່ໄດ້ ລາວວ່າຄາຍມັນແນວນັ້ນ. ໂອ້ໂຕ ມັນດີແທ້ບໍ່ເນາະ? ຈັກແລ້ວ ຄັນໄດ້ເວົ້ານຳນີ້ ໂອ້ຍ ລາວວ່າແມ່ຍິງນີ້ ບໍ່ ໄລ່ຕຳກົ້ນລະບໍ່? ວ່າແຕ່ໄດ້ຍິນສຽງປາກເຂົານະພໍຕາຍແລ້ວລາວວ່າ. ລາວເວົ້າໄດ້ ເວົ້າໃສ່ເຈົ້າບໍ່? ເວົ້າໃສ່ຕົວເອງນີ້ແຫຼ້ວ ເວົ້າໃສ່ສ່ຽວ. ເວົ້າຄັກນະເນາະ. ເຈົ້າກໍບໍ່ແບ່ງນະບໍ່ ສ່ຽວໄດ້ບໍ່ ວ່າໃສ່ເພິ່ນແບ່ງ. ບໍ່ໄດ້ແລ້ວລາວວ່າ ຄັນເວົ້າແລ້ວມັນແບບວ່າຂອງດີມີໜ້ອຍລາວວ່າ. ຄັນແບ່ງແລ້ວກໍສົນໃຈຍາກລາວວ່າ. ລາງເທື່ອຢາກໄດ້ກໍບໍ່ໄດ້ແລ້ວລາວ ເອົາໃຫ້ຄົນແລ້ວ ມັນກໍໄປນຳຄົນເບິດແລ້ວລາວວ່າ. ໂອ້ ມັນແບ່ງບໍ່ໄດ້ບໍ່ ບໍ່ຖາມນະ. ອັນແນວດີມັນນະລາວວ່າ. ບັດຄັນໄດ້ເວົ້າແລ້ວ ໂອ້ຍ ເປັນສະວ່າເຂົາຕິດໃຈລາວວ່າ. ໃສ່ໄກ່ຟັກໄຂ່ ເຂົາວ່າໂຕນແຕ່ຮັງບໍ່ ຫຼືວ່າລາວເວົ້າ ໄກ່ຟັກໄຂ່ຢູ່ກັບໂຕນແຕ່ຮັງເຂົາວ່າ. ບໍ່ໄດ້ຍິນລາວເວົ້າໂຕນີ້. ບໍ່ ບໍ່ໄດ້ຍິນລາວ ເວົ້າ ຂອງລາວ ຂອງດີນັ້ນລາວເວົ້ານະ. ແຕ່ດຽວນີ້ນະ ຈັກຜູ້ສາວໃສແຫຼະ ລາວວ່າໃຫ້ໄປເອົາຢູ່ດຽວນີ້ນັ້ນ. ໃຫ້ໄປຮັບບໍ່? ໄປຮັບເອົາລາວ. ໂອ້ ນ້ອຍໆ ຄົນນ້ອຍໆເດ້ ລາວເວົ້າຫາ ເດັກນ້ອຍບໍ່? ບໍ່ໄດ້ ກໍເຫັນແລ້ວໃນຮູບອັນຢູ່ໃນໂທລະສັບ ມັນກໍແມ່ນອີ່ຫຼີ. ເຫັນບໍ່ຮູບຜູ້ສາວ? ເຫັນ. ງາມບໍ່? ທຳມະດາ. ເຈົ້າບໍ່ໄດ້ເວົ້າແບ່ງໃຫ້ເຮົາແດ່ນະ ສ່ຽວ ບໍ່ໄດ້ເວົ້າວ່າ ຮະ? ໃຫ້ເພິ່ນແບ່ງຜູ້ສາວໃຫ້ບໍ່ ເພິ່ນບໍ່ຫາໃຫ້ບໍ່ຜູ້ສາວ? ເພິ່ນກໍຢາກຫາໃຫ້ຢູ່ ຍັງວ່າດຽວນີ້ ໄດ້ຍິນບໍ່ເພິ່ນເວົ້າ? ຢາກຫາໃຫ້ຢູ່ ຄັນວ່າເຈົ້າມີເງິນ. ໂທ້ ຕ້ອງມີເງິນບໍ່? ມັນຍາກໃນເສດຖະກິດນີ້ບາດນີ້. ຈັກຊິວ່າວ່າໃດ. ບໍ່? ທັງຢາກນະ ໂອ້ຍ ວ່າ ກໍວ່າມັນຢາກໄດ້ຢາກກິນວ່າ. ເຈົ້າເວົ້າໃສ່ລາວຫັ້ນບໍ່? ເຈົ້າບໍ່ໄດ້ເວົ້າວ່າເຮົາກໍຢາກ ເຈົ້າຢາກໄດ້ອາຍຸເທົ່າໃດ ລາວບໍ່ໄດ້ຖາມເຈົ້າບໍ່? ອັນໃດ? ຄັນເອົານີ້ຊິເອົາອາຍຸເທົ່າໃດເຈົ້າ ລາວໄດ້ຖາມເຈົ້າວ່າ? ລາວວ່າ ອັນຄືຊ່ຳເຈົ້ານີ້ແມ່ນວ່າຄົນສຳຄັນຫັ້ນແຫຼະລາວວ່າ. ຄົນແມ່ຮ້າງນາງໝ້າຍຫັ້ນແຫຼະລາວ. ເຈົ້າບໍ່ເວົ້າວ່າເຮົາກໍຢາກໄດ້ເດັກນ້ອຍຄືກັນແຫຼະ ສ່ຽວ ບໍ່ໄດ້ເວົ້າວ່າເຈົ້າ. ບໍ່ໄດ້ເວົ້າ. ຄືບໍ່ເວົ້າໃສ່ລາວແຫຼະ. ບໍ່ໄດ້ເວົ້າ ລາວເວົ້າໄປລາວຊິວ່າເວົ້າສໍ້ລາວ. ລາວເວົ້ານະ. ເວົ້າຄັກບໍ່ລະບໍ່? 14 15 ລາວວ່າ ເຮົາຊິເອົາບັດນີ້ນະ ລາວວ່າ. ບໍ່ ເທົ່າໃດກໍແຕ່ງລາວວ່າບໍ່? ເທົ່າໃດກໍແຕ່ງ ບໍ່ຢ້ານລາວວ່າ. ອໍ ອັນເຮົານີ້ ໂອ້ຍ ລາວວ່າ ລາວຈົນເອົາເງິນອອກມາໃຫ້ເບິ່ງ ເບິ່ງດູ ລາວວ່າມີຕັ້ງແຕ່ໃບພັນ. ອັນໃນຖົງເພິ່ນນະ. ບໍ່? ລາວອອກຮອດອັນໄປບ່ອນອັນວ່າທາງພຸ້ນແຫຼະ ທາງເມືອງນອງນັ້ນ. ອັນກອດຜູ້ສາວແລ້ວກໍເອົາເງິນອອກມາຈ່າຍ ຈ່າຍ ຈ່າຍ ມັນອອກໃນໂທລະສັບນັ້ນ. ແຕ່ໃບ 1000 ບາດ. ອໍ ເຮັດໃຫ້ຜູ້ສາວຫັ້ນບໍ່? ເພິ່ນມີເງິນເນາະ. ເອົາອອກໄປອວດໃສ່ເຂົາແລ້ວ ເນາະ ເພິ່ນມີເນາະ. ຜູ້ສາວຫັ້ນມັນກໍມັກແຫຼະເນາະ ຜູ້ສາວ. ໄປນັ່ງໃກ້ໆຊື່ ມັນກໍເອົາຫົວ ບໍ່? ຄົນມີເງິນບໍ່? ມັນກໍເອົາຫົວຊົນໃສ່ໂລດແລ້ວ. ບໍ່? ເນຍມັນມັກ ມັກນຳເງິນຫັ້ນແຫຼ້ວ ເນາະ. ດ້ວຍມັກທຳມະຊາດນະ ກໍຊິບໍ່ປານໃດດອກ. ຊິຍາກແດ່ບໍ່? ເຈົ້າ ເຈົ້າ. ຊິມັກນຳເງິນຫັ້ນແຫຼະເນາະ ລາວມີເງິນເນາະ. ມັກນຳເງິນຫັ້ນແຫຼະ. ຫາກແຕ່ບັນຫາແຕ່ວ່າຈັກວ່າເຂົາຊິຢູ່ນຳເຈົ້າ 4-5 ເດືອນກໍໄປອຳລຳບໍ່? ຈັກຊິໄປຢູ່ຈັກໄດ້ປີໜຶ່ງ 2 ປີກໍບໍ່ຈັກ. ຄັນວ່າມັນຮອດກໍໄຄ ຈັ່ງຄືລາວເວົ້າ 2-3 ເດືອນແລ້ວກໍມັນເຫີຍແລ້ວ ມັນກໍໄປແລ້ວລາວອະ. ບໍ່? ຄັກອີ່ຫຼີເນາະ ຂອງລາວເນາະ. ບັດໄປແລ້ວ ເຂົາໂທຄືນມາກໍມີແຕ່ວ່າ ຂ້ອຍຢູ່ນຳເຈົ້າກໍເສຍຫາຍຫຼາຍແລ້ວ ເພາະວ່າ. ເອົ້າ ເສຍຫາຍໄປຈັງ? ຈັກແຫຼະ ແຕ່ວ່າເສຍຫາຍຫຼາຍແລ້ວລາວວ່າ. ເຫັນບໍ່ ລາວວ່າຜູ້ເມືອໃໝ່ໆນີ້ກໍໄດ້ ກໍຝາກເງິນແລ້ວກໍຫຼາຍລ້ານ ລາວວ່າ ໂທລະສັບອີກກໍໜ້າໜຶ່ງ ລາວວ່າ. ມາວ່າຂ້ອຍບໍ່ມີເງິນເມືອແລ້ວວ່າ. ເຂົາເຈົ້າຝາກເງິນມາໃຫ້ຂ້ອຍແດ່ກັບໂທລະສັບ. ບາດລາວໄດ້ຈັບເງິນຈັບໂທລະສັບແລ້ວ ລາວວ່າຢາກໄດ້ໃຜກໍຫາໂລດເດີ ຂ້ອຍບໍ່ໄດ້ເມືອໃດວ່າ ຂ້ອຍບໍ່ໄດ້ກັບເດ້ຕິ. ໂອ້ ລາວວ່າມັນຈະປວດຫົວລາວ. ຄົນທາງພຸ້ນແຫຼະ ພາກປາກເຊພຸ້ນ ມັນໄກ. ອັນຜູ້ນີ້ນະ. ໂອ້ ຍອມລາວເນາະ ເອົາປະ ເອົາປະເນາະ. ຂອງລາວ ໂອ້ ໂທຫຼາຍໄດ໋ 14 ເມຍລາວວ່າບໍ່? ຫັ້ນ ໂອ້ 13 14 ພຸ້ນແລ້ວ ລາວເວົ້າ ຊິເອົາອີກຄົນທີ 15 ບໍ່? ເຈົ້າຍັງບໍ່ສູ້ລາວແລ້ວ ຟັງເວົ້າ ບໍ່ສູ້ສາມ ບໍ່ເຄິ່ງລາວຊ້ຳບໍ່? ໂອ້ຍ ບໍ່ເຄິ່ງລະສາມ ເລກສາມຊື່ ໆ. ເຈົ້າມາເອົາດູ ຈະບໍ່ເອົາຄືລາວ. ບໍ່? ບໍ່ໄດ້ ມັນຄືວັນນີ້ແຫຼະ ເຂົາຫຼຽວເບິ່ງສະພາບຄອບຄົວເຮົາກໍແບບວ່າເຮົາກໍເປັນຄົນບໍ່ມີ ວ່າຊິໃຊ້ເວົ້າຄວາມຄັກ. ແລະແບບວ່າເຂົ້າຂາດແລງແກງຂາດໝໍ້ ຄັນວ່າບ່ອນຢູ່ບ່ອນເຊົາກໍຄືຫຼຽວເຫັນນີ້ແຫຼະ ໃຜຊິມາຢູ່ນຳ ເນາະ. ທັງຢາກໄດ້ ໂອ້ຍ ກໍວ່າມັນຢາກໄດ້ ຄິດຢາກໄດ້ຢູ່ບໍ່? ຢາກໄດ້ຢູ່ ບໍ່ແມ່ນວ່າບໍ່ຢາກໄດ້. ນະ ສົມມຸດວ່າມີແມ່ ມາຢູ່ວັນນີ້ແຫຼະ ມາເຮັດຢູ່ເຮັດກິນຢູ່ໃນຄອບຄົວເຮືອນຊານສູ່ກັນກິນ. ບໍ່ ສົມມຸດວ່າເຂົາມີໃນເຮືອນເຂົາ ເຂົາໃຫ້ໄປສູ່ນີ້ ຊິໄປສູ່ເຂົາໄດ້ບໍ່ຈັ່ງໃດ? ອັນໃດ?